ປ້າ ຜ້າກະຈາດ ສັງກະສີກໍມາຄົບເບິດແລ້ວເນາະ. ຜູ້ ພີ່ນ້ອງເອີຍ ສັງກະສີ 8 ຟຸດ 18 ແຜ່ນ. ເອົາຕາມມັນ ບານນີ້ກໍບານໄປຊີ້ແຫຼະ. ກຳນີ້ແຫຼະ 500,000. ມາເບິ່ງກັນ ອຶບ ນີ້ເດ້ພີ່ນ້ອງເອີຍ. ນີ້ ໂອ້ຍ ໂອ້ຍ ຕົກໃຈເບິດ. ຄັກໆໆ ຊິກັບປ່າເດີບັດນີ້ເດີ. ກັບແລ້ວບໍ່? ໂດຍ ຊິໄປພຸ້ນແຫຼະ. ໂອເຄ ໂອເຄ ດຽວຕາມໄປ. ຈ້ະ. ໂດຍ ໄປຫາພໍ່ຊານ. ໂດຍ. ອີຫຍັງອັນນີ້ ໄດ້ຫຍັງນີ້? ຕຳໝາກແຕງ. ຕຳໝາກແຕງ. ໂດຍ. ກັບຫຍັງອະ? ກັບ ແກງເປັດບໍ່? ໄກ່. ກັບໄກ່. ໂດຍ. ເອົາ ທັກທາຍ ກາບສະບາຍດີເດີ. ສະບາຍດີ ສະບາຍດີ. ໂດຍ ບ່າວໄລ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຢູ່ໃນ ແລະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າພີ່ນ້ອງ. ເຮັດກັບເຂົ້າ. ໂດຍ. ກິນເຂົ້າທ່ຽງບໍ່ນີ້? ໂອ້ຍ ເຈັບເບິດໜ້າທ້ອງ. ປ້າ ຜ້າກະຈາດ ສັງກະສີກໍມາຄົບເບິດແລ້ວເນາະ. ໂດຍ. ຜູ້ ພີ່ນ້ອງເອີຍ ສັງກະສີ 8 ຟຸດ 18 ແຜ່ນ 12 ຟຸດ 9 ແຜ່ນເນາະ ພີ່ນ້ອງເອີຍ. ອໍ ໄດ້ອະ ເມນູຫຍັງນີ້? ເມນູຕຳໝາກແຕງ. ເມນູຕຳໝາກແຕງ. ຕົ້ມໄກ່. ຕົ້ມໄກ່. ກິນເຂົ້າທ່ຽງບໍ່? ເຂົ້າທ່ຽງ. ມີສົມບົດ. ເອົາ ສະບາຍດີເດີເນາະ. ໂດຍ ໂດຍ ເບິ່ງພີ່ນ້ອງເອີຍ ມີສົມມົດແດງນຳເນາະ. ໝາກຫຍັງຊັ້ນນ້ອຍໆນີ້ນະ? ໝາກເປັນ. ໝາກເປັນບໍ່? ແມ່ນ. ໝາກເປັນ. ເຮົາເປັນໄອນີ້ກິນໄດ້ບໍ່? ເປັນຫຍັງ? ໄອໄງ. I love you. ກິນປາແດກຄືວ່າ ບໍ່ກິນກໍຢ່າໄດ້. ບໍ່ກິນກໍຢ່າເນາະ. ເດີນມາວຽກມາງານບໍ່ໄດ້ເລີຍ. ເກືອກໍໄດ້ ກິນເກືອກໍໄດ້ ແຕ່ວ່າ ອັນນີ້ຄືເກົ່າ. ແມ່ນບໍ່? ເອົາ ກິນ ກິນ. ສະບາຍດີເດີພີ່ນ້ອງເດີ. ໂອ້ ລາວເຮັດຕັ່ງໄວ້ໃຫ້ນັ່ງຄັກແລ້ວບັດນີ້ເນາະ. ນັ່ງກໍເດີ ນັ່ງຍັງຢູ່ພື້ນ ນັ່ງໃສ່ເທິງຫັ້ນແຫຼະ. ເປັນຫວັດເພິ່ນກໍໄດ້. ໂອ້ ກິນ ກິນ. ເອົາ ໄດ້ເຮົາກິນຫາຊິມານີ້ເຮົາ ເປັນໄອກິນຫຍັງກໍບໍ່ແຊບ. ໂດຍ ກິນ ກິນ. ລ້າງມືກ່ອນ. ຂ້ອຍລ້າງນີ້. ເຮົາໄດ້ຍັງບໍ່ລ້າງ. ແຊບຢູ່. ເປັນໄອນີ້ກິນຫຍັງບໍ່ຊິເຊົານີ້? ກິນຢາ. ກິນຢາ. ກິນຢາກ່ອນນະ. ກິນນ້ຳຮ້ອນ. ຢາກໍກິນ ສັກກໍສັກເດ້. ຖ້າໄດ້ມື້ມັນດີຊະ. ຖ້າມັນດີ ຄັນຊັ້ນລະຖ້າດີໂລດ. ແມ່ນແຫຼະ. ບໍ່ດີຈັກເທື່ອ. ກິນເຂົ້ານີ້ຄະແນນຢາກດີນະ. ຕົ້ມໄກ່. ກິນໄດ້ມື້ນີ້ເດ້. ເຊືອດໄກ່ອີກແລ້ວບໍ່ອ້າຍ? ໄກ່ພວກນ້ອງເພິ່ນເຊືອດແຕ່ວານນີ້ພຸ້ນ ໄດ້ຍິນເພິ່ນວ່າມາ ເຊືອດ. ເຈົ້າກໍມາມື້ນີ້ບໍ່ເຈົ້າ? ມາແຕ່ມື້ຄືນນີ້. ແຕ່ ເປັນໄດໄມ້ຕອກຂອກຕາເຮົາພໍຢູ່ບໍ່? ເພິ່ນໃສ່ແລ້ວ ຫຼືວ່າບໍ່ ບານປະຕູວົງກົບອີ່ຫຍັງ? ຍັງແຫຼະ ໄປມື້ເຊົ້ານີ້ກໍໄປກໍບໍ່ໄດ້ຊ້ຳ ວົງກົບກັບບານນັ້ນກໍບໍ່ ໄປບໍ່ຮູ້ຈັກຮ້ານເນາະ ໄປຖາມຮ້ານໂຕລົງພຸ້ນແຫຼະ ລົງດົງເຫັນ. ຮ້ານເຂົາບໍ່ເປີດ. ມັນ ເພາະວ່າ ບໍ່ໄດ້ໄປຮອດດົງເຫັນນະ. ຫັ້ນແຫຼະ ເລີຍລົງໄປ ເລີຍບ້ານໜອງເງິນລົງໄປ ຮ້ານໂຕນັ້ນນະ ມັນມີ ຍັງບໍ່ຮອດໜອງເງິນຊ່ຳນາ ໝ່ອງອັນນັ້ນນະ. ໂອ້ ເນາະ ຮ້ານນະ ມັນມີເຄື່ອງອຸປະກອນກໍ່ສ້າງຄົບຢູ່ໃນຫັ້ນ ທັງເຫຼັກທັງຄົບ. ໝ່ອງໂຄ້ງຫັ້ນເດ້ ໝ່ອງໂຄ້ງ ໝ່ອງໂຮງຮຽນບໍ່? ໂຮງຮຽນຫຼືວ່າບ້ານ? ເລີຍໂຮງຮຽນ. ນັ້ນແຫຼະ. ບ່ອນ ບໍລິສັດຈີນຢູ່ອັນນີ້. ຕ້ອງມາຖາມມັນ ບານນີ້ກໍບານໄປຊີ້ແຫຼະ ກຳນີ້ແຫຼະ 500,000 ເທົ່າບານນະ. ວົງກົບ 350,000. ອັນນີ້ມີແຕ່ສອງ ອັນນີ້ 290,000 ວົງນະ ວົງຢືນ ແມ່ນ ອັນດຽວ ຖືກຢູ່. ເລິກແລ້ວ ໄດ້ຍິນພໍ່ຊ່າງວ່າມື້ນັ້ນ ເອົາຢູ່ບ້ານໂພນຜາງ ວັດບ້ານໂພນຜາງ. ໂອ້ ມື້ເຊົ້າໄປຮອດໂຮງເລື່ອຍດອນ. ບໍ່ ເຮົາເວົ້າອັນນັ້ນໃຫ້ເຈົ້າຟັງ. ເບິດແລ້ວໜັງ. ເລີຍທາງເຂົ້າບ້ານໂພນຜາງລະແມ່ນຢູ່ຮອດຮ້ານຫັ້ນນະ ກາຍຮ້ານຫວຽດໜ້ອຍໜຶ່ງຫັ້ນນະ ເຮົາລົງທີ່ນີ້. ເຈົ້າໄປແລ້ວບໍ່ພໍ້ບໍ່? ໄປຮອດໂຮງເລື່ອຍ ຖາມເທົ່ານັ້ນ ຜູ້ເຈົ້າຂອງເຟີນີເຈີກັບອັນໂຮງເລື່ອຍຢູ່ນຳກັນ. ມາ ຖາມລາວວ່າ ອັນ ໃຊ້ກິນແລ້ວບໍ່? ຊິຢາກກິນໄໝ? ບານກໍໝົດ ແຕ່ວ່າວົງກົບກໍໝົດ. ຄັນວ່າເຈົ້າຊິເອົາແລ້ວ ລູກຊາຍລາວມາສົ່ງໃຫ້ຢູ່ອາດສະພອນພຸ້ນ ລາວວ່າ ລູກຊາຍຂ້ອຍນະ ມີແຕ່ລູກຊາຍຂ້ອຍເອົາມາໃຫ້ ລາວກໍຢູ່ນີ້ນຳໝົດແລ້ວ ລາວວ່າ. ກິນ ກິນ ກິນບໍ່? ເອົາ ເຂົ້າມາ ເຂົ້າມາ. ຖາມລາຄາບາດ ຖາມລາຄາບໍ່ຮູ້ບາດນີ້ ຜູ້ເປັນພໍ່ນັ້ນກະບໍ່ຮູ້ລາຄາອີກ ໂຢ ຄາແລ້ວວ່າ ບໍ່ຈັກລັງແນວເອົາຄືກັນແລ້ວວ່າ ຄັນບໍ່ຈັກລາຄາກະ ເລີຍຢ່າ. ບໍ່ ທາງເຈົ້າໃຫ້ທາງອ້າຍລາວໄປຊື້ໄດ້ບໍ່? ແມ່ນ ເພາະວ່າຂ້ອຍຄາວຽກເດ້ ຂ້ອຍເອົາເງິນໃຫ້ ໃຫ້ເພິ່ນໄປຊື້ນ້ຳມັນລົດກະ 100,000 ໃຫ້ເພິ່ນ ຂ້ອຍກໍໄລ່ຕາມໂຕຂ້ອຍໄປຊື້ມື້ນັ້ນນະ ລາຄາ ມັນມີສອງເດ້ ມັນມີສອງລະບົບ ໂຕຖືກໂຕແພງຫັ້ນນະ. ແມ່ນ ອັນໂຕລຽບເລີຍນະ ມັນ 200,000 ປາຍ ໄອ້ບານ ບໍ່ແມ່ນເນາະ ໂຕບານໃຫຍ່ນີ້ມັນ 400,000 ປາຍເນາະ. 430,000. ທຳອິດນະ ຂ້ອຍກໍເຂົ້າໄປຖາມບ່ອນລາວແຫຼະ ຖາມລາວວ່າມັນແພງ. ໄປຖາມແພງອີ່ຫຼີວ່າ ໂຕລາຄາຖືກບໍ່ມີບໍ່ວ່າ ງົບເຮົາບໍ່ຫຼາຍ ບໍ່ມີໃດ ຂາຍລາຄາດຽວເຫລອ. ເທົ່າໃດກໍ? ອີຫຍັງ? ເທົ່າໃດກໍ ໂຕລາຄາດຽວ ຈັກແສນ? 500,000 ໂອ້ ບານ. ໂອ້ ບັດນີ້ ສ່ຳກັນກັບຢູ່ເໜືອເດ້ນີ້. ແມ່ນ ວົງຢືນປັດ ໄຜຕຳ 300,000 ປາຍ. ແຊບໄດ໋. ແມ່ ຢາກຢູ່ ຫາກມັນຄັນຄໍ ກິນຫຍັງກະມັນຄັນຄໍໄປເບິດນະ. ເຍາະ ມັນຍາມດີມັນດີເນາະ. ຈັກຍາມໃດຊິດີນ້ອງເອີຍ ທໍລະມານ ເຈັບເບິດ ທ້ອງນ້ອຍ ເຈັບເບິດໜ້າເອິກໄອນີ້. ບາດດອນ ບ່າວແກ້ວວ່ານີ້ເດ້ ອັນບານນີ້ເທົ່າໃດບານ? ບານ ບານ 400,000 430,000. ເອີ ເພາະວ່າຂ້ອຍບວກບານກັບວົງກົບ ແລ້ວມັນຖືກຢູ່ 600,000 620,000. ໂອ້ ໄປຖາມຮ້ານໂຕຂ້ອຍວ່າ ເທົ່າບານລ້ານີ້ 500,000 ບໍ່ຫຼຸດ ວົງກົບ 350,000. ໃຜເສຍຢູ່ ຢູ່ໃນບ້ານ ທີ່ເຈົ້າເມືອນ? ພໍ່ເຖົ້າ ພໍ່ເຖົ້າ ພໍ່ເຖົ້າ. ພໍ່ເຖົ້າ. ເປັນແມ່ຂອງເມຍເຈົ້ານີ້ບໍ່? ເປັນພໍ່ຂອງເມຍເຈົ້ານີ້ບໍ່? ບໍ່ແມ່ນ ບໍ່ແມ່ນວ່າເປັນແມ່ຂອງເມຍ ພໍ່ຂອງເມຍ ແຕ່ວ່າຄົນອັນນັ້ນກັນນັ້ນແຫຼະ ພີ່ນ້ອງເຂົາແຫຼະ ມູນບັງອອກກະດຽວ. ເປັນສາວ ສາວເມຍ. ໂດຍ. ເວົ້າງ່າຍໆ ຈຸ່ມນະ ຈຸ່ມ. ຈຸ່ມເນາະ. ເປັນຈຸ່ມ. ໃກ້ໆກັນແຫຼະ. ໂຍ ເວົ້າງ່າຍໆ ອັນຮີດປູ ໄມ້ນີ້ຊິບໍ່ພໍແລ້ວ ໄມ້ນີ້ເນາະອ້າຍເນາະ ເພາະວ່າໄມ້ 48 ເຮົາຊິມາເຮັດໄອ້ພະນັກນີ້ມາອີກເດ້. ອໍ ແລ້ວກະນີ້ອີກ ບໍ່ ຄັນມັນອັນນັ້ນ ເຮົາກະຊິຊື້ເອົາໄມ້ 48 ເດີຫັ້ນນະ. ຊື້ແມ່ນເອົາບໍ່? ຊື້ເອົາເລີຍ ມັນເພື່ອອ້າຍລາວໄປຕັດ ມັນຢ່າມັນເສຍເວລານະ. ໂດນພຸ້ນເນາະ. ບໍ່ຈັກວ່າຊ່າງເພິ່ນ ໃຫ້ເພິ່ນໄລ່ໃຫ້ຈັກໂຕ ຈັກໂຕ. ງົບມັນ ດົນຫຼືວ່າເພິ່ນຊິກັບມາອີກບັດ? ມັນກໍຊິຫຼາຍໂຕຢູ່ດອກ ໂຕລະ 80,000 ເຮົາຖາມນະ. ໄມ້ 48 ນະ. 48 ແນວມາແລ້ວ ໄມ້ 48 ມັນ 4 ແມັດ 4 ແມັດ 10. ແມ່ນ 4 ແມັດ. ທີນີ້ກໍແກ່ມາ ອັນ ມາຊອຍໃຫ້ໄມ້ເປັນລົມ ມັນວ່າຊິຊອຍໄມ້ເປັນລົມ. ເອີ ຊອຍໄມ້ເປັນລົມຫັ້ນແຫຼະໄວ້. ແລ້ວກໍເຫຼືອແຕ່ຫັ້ນກໍຊິເຮັດໄມ້ນີ້ເດ້ ໄມ້ເສົາໂຊມັນສອງອັນນີ້ເດ້. ແກ່ມາກີ້ນີ້ໄມ້ ປາຍໄມ້ ໄມ້ປີກມັນນະ ຊິໃສ່ເອົາ. ກັບ ແລະບັນໄດນີ້ແຫຼະ ແມ່ໄອ້ນັ້ນນະ. ອໍ ແມ່ ຍັງບໍ່ທັນໄດ້ ແມ່ບັນໄດ. ແມ່ເອົາຢູ່ຫັ້ນ ບັກລົງແລ້ວມັນ ບັກແລ້ວບໍ່? ແມ່ນຢູ່. ເອີ ຄັກຢູ່ ໄປມາ ແລ້ວເລືອກເອງໄດ້ ຄັກຢູ່. ມີແຕ່ເວລາວ່າງເຈົ້າ ອັນນ່າ ຊອຍໄມ້ນີ້ແຫຼະ ໄມ້ ອັນນ່າ ໄມ້ແໜບ. ເພາະວ່າ ບໍ່ ໂຕໄມ້ແໜບເຮົາຊິຊື້ມາເປັນມັດເອົາກໍໄດ້. ຊື້ບໍ່? ມັນມີເປັນມັດຢູ່. ເອົາມາຍັງໄມ້ແໜບ? ເອົາແໜບຜ້ານີ້ ແໜບຜ້າເດ້. ມັນບໍ່ແໜບບໍ່ໄດ້. ມັດຖືກໆຕິເນາະ. ເທົ່າໃດ? ປະມານມັດລະ 50 ນີ້ແຫຼະ. ໂອເຄ ຊື້ເອົາເນາະ. ງ່າຍກ່ອນ. ແມ່ນ. ໂອ້ຍ ຕີນີ້ໆໆ ຫຍ້ຳເລີຍບໍ່? ມັດລະແສນໃດ ຈະຖາມນະ. ເອີ ມັນມີ 10 ເສັ້ນ. ໂອ້ ຄືແພງແທ້ 10 ເສັ້ນໜຶ່ງ. ດຽວຖາມຢູ່ ຖາມອັນວ່າເຂົາວ່າຊຽງຊື້ມາຕອນນັ້ນ ຢູ່ໃນດົງເຫັນ ຫຼືວ່າຢູ່ໃນເຊໂນ ກະຊ່ວງເຮັດເຮືອນສາວແຕວປີກາຍນີ້ພຸ້ນແຫຼະ. ໂອ້ຍ ມັດລະ 50. ຄິດ ເວົ້າອີກ ແມ່ນຢູ່ ແຕ່ເກົ່າ. ດຽວນີ້ຄຳບາດເທົ່າໃດ? ບາດລະ 77,000 78,000 ພຸ້ງຂຶ້ນຮອດ 80,000 ນະມັ້ງ. ຂຶ້ນນຳຄຳໝົດເລີຍ ຄຳຂຶ້ນ. ຄຳກໍ 50 ປາຍລ້ານ. ວາສະໜາບໍ່ໄດ້ໃສ່ຄຳນຳໝູ່ດອກ. ບໍ່ໄດ້ເມຍແລ້ວເຮົາ ບໍ່ຄິດເລີຍ. ເຈົ້າກໍຢ່າໃຫ້ເມຍເອົາຄຳ. ເອົາເງິນເນາະ. ດຽວຂ້ອຍຊິຄ້ຳໃຫ້ດອກວ່າຊີ້. ຄ້ຳເອງ ຄ້ຳເອງ. ບໍ່ຕ້ອງເອົາຄຳນະ ດຽວຊິຄ້ຳໃຫ້ ບັດເອົາກັນເລີຍ. ເອົາແນວນັ້ນແຫຼະເນາະ. ສະບາຍເຈົ້າ ຄຳມັນແພງ. ສະບາຍຢູ່. ຄົນບໍ່ເມຍມັນຍາກເດ້ບາດ. ບາດລະ 100 ລ້ານ ເຮັດໄດ້ມີເງິນຊື້ບໍ່ເຈົ້າ? ເຈົ້າກໍຊື້ໄວ້ຕອນນີ້. ໂອ້ ເອົາເງິນໄປໃຊ້ຊື້. ໄຄດອກ ເຮຍ ເຮຍວີຢູ່. ເຮຍຢູ່. ເງິນຊື້ໄປໃຊ້. ເງິນມາຄູ່ມື້ຍັງຊິບໍ່ມີ. ຂາຍຢາງສອງເທື່ອກໍບູດຢູ່ແລ້ວ. ເຮຍວີເນາະ ທຳມະດາ. ງົບນຳຂ້ອຍນະຍັງເຫຼືອ 60 ພັນດຽວນີ້ນະ. ດຽວນີ້ບໍ່? ແມ່ນແຫຼະ. 60 ພັນກີບອະ? ແມ່ນ. ເບິດລະ. ເຈົ້າຊື້ຫຍັງແດ່? ຂ້ອຍຊື້ອັນນ່າ ບາດນີ້ຊື້ບານພໍ່ບານພັບກໍຊື້ມາແລ້ວ. ອໍ ຊື້ມາເບິດແລ້ວບໍ່? ແມ່ນ. ໂອເຄ ໂອເຄ ດຽວສ່ວນທີ່ເຫຼືອ ລູກຕອກລູກຕິ່ງ ປູນກັບບລັອກ ດຽວຂ້ອຍຊື້ເອງ. ເຈົ້າ. ນັ້ນແຫຼະ ຢາກແຈ້ງເຈົ້າ ຍັງເຫຼືອ 60 ພັນ. ໂດຍ ກໍແຈ້ງທາງ FC ນຳຫັ້ນແຫຼະ ແຈ້ງນຳບໍ່? ແຈ້ງແລ້ວ ແຈ້ງທາງຜູ້ໃຫຍ່ FC ເພິ່ນຮັບຮູ້ນຳກັນຫັ້ນແຫຼະ ວ່າງົບເຫຼືອເທົ່າໃດ. ແຈ້ງແລ້ວ ເຮົາກໍຍັງ ຄືມື້ນັ້ນຂ້ອຍກະ ເງິນນຳຂ້ອຍ ຂ້ອຍກະ ທາງພໍ່ຊ່າງເພິ່ນເບີກໄປລ້ານໜຶ່ງ ຄ່າ ໂດຍ ຄ່າແຮງອະ. ນຳຂ້ອຍລາວກໍເອົາຢູ່ໃດ 2 ລ້ານ. ລາວເອົາ 2 ລ້ານບໍ່? ແມ່ນ ຍັງເຫຼືອສີ່. ກະບໍ່ເປັນຫຍັງ. ໂດຍ ລາວວ່າຢາກເມືອຊື້ ເພາະວ່າທາງພໍ່ຊ່າງລາວຂໍເພີ່ມເປັນ 7 ລ້ານເດ້ອ້າຍ. ນຳອັນບ່າວແກ້ວເພິ່ນນີ້ 6 ລ້ານ ແລະມານຳເຮົານະ ລ້ານໜຶ່ງ. ກະເງິນເຫຼືອທີ່ຊື້ໄມ້ຊື້ຕອກຫັ້ນແຫຼະ ຕອນນີ້ກໍຍັງເຫຼືອຢູ່ ເງິນທີ່ທາງພໍ່ເພິ່ນຝາກມາຕອນແລກໆ ກະຍັງເຫຼືອຢູ່ ຕອນນັ້ນ ຍັງເຫຼືອຢູ່ 4 ລ້ານ 6 ເນາະ. ບັດນີ້ກໍຍັງເຫຼືອຢູ່ 3 ລ້ານ 6 ແສນ. ກໍຊິຊື້ນີ້ແຫຼະ ລູກຕິ່ງ ແລ້ວກະໄມ້ 48 ແລ້ວກະໄມ້ແນບຫັ້ນແຫຼະ. ໂອ້ ຍັງຫຼາຍຢູ່ ຈັກຊິພໍຫຼືບໍ່? ຫົກມັດນີ້ພໍບໍ່? ໃຊ່ ລູກຕິ່ງນີ້ບໍ່? ບໍ່ ອັນນ່າ ໄມ້ແນບບໍ່ຮອດຕິ ຫົກມັດ. ຈັ່ງຫວະ ຊື້ມາເຜື່ອໄວ້ນີ້ແຫຼະ. ປະມານສາມນີ້ກໍເທແລ້ວ ສາມ ມັດໜຶ່ງມັນມີ 10 ອັນ. ແມ່ນ. ຄັກອີ່ຫຼີ ລາວກິນ. ໂອ້ ເນາະ ຍັງໄຕ່ໂຕນີ້ ມັນບໍ່ກັດເຫຍື່ອໄກ່ຈ້ະບໍ່? ມັນຟືນລະໃດ໋. ຫ່ານກັດແລ້ວເດ້. ກິນຄັກອີ່ຫຼີເນາະ. ລອງເບິ່ງດູຈັກ ໂອ້ ເຊົາເປັນຫວັດເລີຍ. ຫວັດແລ້ວບໍ່ໄດ້. ແມ່ນບໍ່? ມັນຊິເຊົາຢູ່ບໍ່? ເປັນຫວັດ ເຫັນເຂົາເຈົ້າດົມຢູ່ໄດ້ໝົດດົມ. ເບິ່ງກ້ອງເຮົາກ່ອນ ມັນມັກເລັ່ງ. ໄດ້ຢູ່ເນາະ. ທາງບໍ່ແສນເພິ່ນເອົາມາແຕ່ເຊົ້າພຸ້ນບໍ່ ສັງກະສີນີ້ນະ? ຫາກະມາ. ຫາກະມາ. ໝ່ອງໃດ? ເພິ່ນຫາຊິອອກເມືອນີ້ບໍ່? ໂດຍ. ພໍດີຂ້ອຍມາຮອດແລ້ວກະ ເພິ່ນກະກຽມອອກເມືອ. ໂດຍ ເອີ້ນໃສ່ກະບໍ່ດຽວດັງເດ້ເນາະ. ກີ້ນີ້ນະ. ແມ່ນ. ບໍ່ຍິນ. ຢູ່ເຮືອນນ້ອງອູນ້ອງອີຮະ. ຂ້ອຍກະ ພໍ່ແກ້ວ ພໍ່ແກ້ວວ່າ ກັບໄປຫາເຈົ້າຢູ່ພຸ້ນ ບັດນີ້ເຈົ້າມາແລ້ວກໍເລີຍຢ່າ. ພໍດີວ່າເກີດອຸບັດຕິເຫດໜ້ອຍໜຶ່ງຢູ່ຫະ ເສົາລົ້ມ ລົມມັນພັດ ສອງເສົາເລີຍ. ກະຕັ້ງອີກ ເສົາຫາຊິຕັ້ງຫັ້ນນະ ເຮືອນ ເສົາເຮືອນນ້ອງອູນ້ອງອີນະ. ເຈົ້າ ເບົາລີບອກຂ້ອຍຢູ່ວ່າ ຄັນເຈົ້າບໍ່ຄາວຽກແລ້ວກະມາແຕ່ເຊົ້າ ເຂົາກໍວ່າຟັງເບິ່ງ ຂ້ອຍກໍສະຫຼຸບວຽກງານແລ້ວ ໂດຍ ແລ້ວບໍ່ໄດ້ມາຊ້ຳ. ມື້ນີ້ລະຊິຫຼົບໄປພຸ້ນອີກ ແລະຄັນບໍ່ຄ່ຳບໍ່ມືດກໍຊິແບະຢູ່ ບໍ່ໄລ່ກັບພີ່ນ້ອງ. ໄດ້ນັບຢູ່ບໍ່ ຜ້າກະຈາດເພິ່ນເອົາມາ? ນັບຢູ່. 18 ບໍ່? ຮອດບໍ່ 18? ຮອດ. ສັງກະສີເດ້? ສັງກະສີນະ 12 ຟຸດນະ 9 ແຜ່ນ 8 ຟຸດນະ 18 ແຜ່ນ. ຄົບເນາະ. ແມ່ນ. ຮູ້ວ່າເຈົ້າເນາະ. ເກັ່ງແນ່ນີ້ ຈຳດີຫຼາຍ. ຄວາມຈຳດີ. ກິນແມ່ນີ້ ແຊບເວີຍ ກິນເຂົ້າມື້ນີ້ ແຊບບໍ່? ແຊບ ຫິວເຂົ້າ. ກິນແລ້ວມັນ ກິນ ກິນໃຫຍ່ໄວ. ໃຫຍ່ ມີແຕ່ລາວຊິເອົາເມຍແລ້ວບັດນີ້. ນີ້ແຫຼະ ຍັງບໍ່ມີຄົນເອົາຢູ່. ມີແຕ່ຊິເອົາເມຍ. ເອົາໄປລ້ຽງອີກ ໂອ້ ບໍ່ໄຫວເນາະ. ເພື່ອຊິລ້ຽງໃຫຍ່ ຫາເງິນກ່ອນ. ມີເງິນມັນບໍ່ອຶດດອກຄົນເຮົາ. ຜູ້ບ່າວກໍໄປພໍ້ຜູ້ສາວຢູ່ພຸ້ນແຫຼະ ບໍ່ມາຫາແລ້ວບັດນີ້. ຍິນບໍ່ຕັນ ຜູ້ບ່າວເຈົ້າໄປພໍ້ຜູ້ສາວຢູ່ພຸ້ນນະ. ບໍ່ມາກໍຢ່າແລ້ວ. ແໜ່ ບໍ່ມາຫາເຈົ້າແລ້ວ ບັດນີ້ພໍ້ຜູ້ສາວຢູ່ພຸ້ນນະ. ບໍ່ຄິດຮອດລາວບໍ່? ເອົານ້ຳກ່ອນ. ເດ້ນະ. ໂອ້ເນາະ ຮຽກວ່າຕິກເປົ່າໃຊ່ເນາະ. ເຈົ້າບໍ່ຄິດຮອດລາວບໍ່? ຢ່າມາຄິດຮອດ. ລາວປູສາດ ລາວບັດນັ່ງຫຼິ້ນເນາະ. ເອົາ ເຈົ້າໃຈລາວນັ່ງໃຫ້ນີ້ມັນເບິດ. ມີແຕ່ຂ້ອຍນອນເດ້ ນອນຫຼິ້ນ ເຈັບຫົວ ບໍ່ສະບາຍ ເປັນຫວັດ. ບໍ່ ກໍເປັນໄອ ຂ້ອຍກໍ ໂອ້ ມື້ວານນີ້ບໍ່ໄດ້ອອກມາວຽກເລີຍ. ບໍ່ອອກເລີຍ. ບໍ່ອອກເລີຍ ເປັນໄຂ້ ສັກຢາມື້ວານນີ້. ເມື່ອນີ້ກໍຢ້ານໄດ້ໄປສັກອີກຢູ່ນີ້ ບໍ່ໄຫວ. ອໍ ຄັກອີ່ຫຼີລາວເຮັດເນາະ ແຫຼະເປັນໂຕໃສ່ເລີຍ. ຈອດຄັກເດ້. ເອົາແມ່ເລີຍ ກ້າກິນບໍ່? ຫື? ກ້າກິນບໍ່? ກ້າຢູ່ດອກ ມັນຫາກ ມັນໄອນີ້ແຫຼະນ້ອງເອີຍ. ກິນແລ້ວນະ. ຕາແຊບອີ່ຫຼີລາວກິນ. ໝາກເປັນບໍ່? ແມ່ນ. ຄືຫ່ຽວ. ຮະ? ນີ້ເອົາມາຕັ້ງແຕ່ມື້ນະພຸ້ນ. ມັນເປັນຍາມນີ້ບໍ່ ສະໝາກນີ້ນະ? ແມ່ນແຫຼະ ເພາະມັນຈະສຸກແລ້ວຍາມນີ້ ຊ່ວງມັນຍັງອ່ອນ ໂອ້ຍ ກິນແຊບ. ຕຳເນາະ ຕຳໃສ່ຂ່າ. ຕຳໃສ່ໝົດນີ້. ນີ້ຕຳໝາກງິ້ວພຸ້ນແຫຼະແຊບ ອ່ອນໆ ຕຳໃສ່ໝົດສົບ ກໍຄັກ. ຕຳໝາກງິ້ວ ມັນຍັງບໍ່ໄດ້ ມັນຍັງບໍ່ໃຫຍ່. ອັນນີ້ລະ ມື້ອື່ນໃຫ້ທາງພໍ່ຊ່າງເພິ່ນມາມຸງ. ມື້ອື່ນມານີ້ບໍ່? ມື້ແລງຕິ? ຮະ? ມື້ແລງຕິລະມາ? ຈັ່ງຫວະ ສົງໄສນອນນັ້ນ. ຈັກວ່າຊິນອນໃສເດ້ ຫອບໄປຫອບມາຢູ່ລາວກະ. ຫຼາຍບ່ອນ ຫຼາຍບ່ອນໂພດ ຊ່າງຜູ້ດຽວ ມາບັດເອົາໝູ່ມານຳ ບັດໝູ່ຕິວ່າເງິນໜ້ອຍລາວວ່າ. ເພິ່ນເງິນໜ້ອຍລາວວ່າ. ນີ້ແຫຼະ. ກໍເລີຍ ລາວເປັນຄົນງ່າຍໆ ຄັບ. ລາວເປັນຄົນງ່າຍ ເວົ້າງ່າຍພີ່ນ້ອງ ກໍເລີຍບໍ່ກ້າເອົາໝູ່ມານຳລາວວ່າ ເອົາມາໄວ້ຢ້ານໝູ່ຕິ. ຄືລາວເອົາຢູ່ນີ້ກະ 6 ລ້ານ 7 ລ້ານ ກະປະມານໝື່ນ ປະມານໝື່ນໜ້ອຍໆ. ເຮືອນໄດ້ເດ້ ເທົ່າໃດ? ອັນຍົກ ລາວເອົາຕົ້ນລະພັນ. ກໍ່ແອວ ເທຄານ. ມື້ນັ້ນຍິນບ່າວຕາເພິ່ນວ່ານະ ທາງເມືອງຊົນຫັ້ນເດ້ ແມ່ເຖົ້າຫັ້ນນະ ໂຕຂ້ອຍໄປຖ່າຍທຳອິດທຳອໍຫັ້ນແຫຼະ. ເປັນແນວໃດ? ແມ່ຕູ້ຢູ່ຜູ້ດຽວເດ້ ລູກເຂີຍລູກສາວໄລ່ໜີຫັ້ນ. ໂດຍ. ບັດນີ້ເພິ່ນມີຜູ້ໃຫຍ່ໃຈດີ ເພິ່ນຢາກເຮັດອັນນະ ເຮືອນໃຫ້ອັນນະ ທາງຈຸບ່າວຕາຫັ້ນລະ. ໂດຍ. ບັດນີ້ຊ່າງເພິ່ນເອົາ 10 ປາຍກວ່າລ້ານໄປເຮືອນ ຄືຊິແມ່ນເຮືອນແບບນີ້ຫັ້ນແຫຼະ. ເຮືອນນ້ອຍໆໜຶ່ງນະ. ແມ່ນ. ຈັກວ່າອັນປູຜາກະຈາດທີ່ວ່າບ່າວແສນເອົາລົງຫັ້ນ ມາຈັກບໍ່? ຊິແມ່ນແລ້ວ. ໃຫ້ແລ້ວບໍ່? ບໍ່ ເພິ່ນຍັງບໍ່ທັນໄດ້ເຮັດ. ທັນໄດ້ເຮັດບໍ່? ແມ່ນ ຍັງບໍ່ທັນຕັ້ງຫຍັງ. ຊິຖ້າພໍ່ຊ່າງບໍ່? ໂອ້ ຢ້ານບໍ່ໄດ້ໄປດອກ ພໍ່ຊ່າງເມືອງຊົນ. ໂອ້ ໄກ ລາວບໍ່ໄປແລ້ວ. ໄປລາວກໍຊິຄິດໜັກຢູ່ດອກ. ແມ່ນ ລາວກະຊິກ່ຽວແລ້ວໂຕນີ້ ລາວກະໄປເຮັດເຮືອນນ້ອງແປ້ງ ນ້ອງແປ້ງ ລາວກະແລ້ວງານນະ ລາວກໍຊິໄດ້ເມືອເຮັດຂອງລາວເອງແລ້ວ. ໂອ້ຍ ເຮືອນນ້ອງອູນ້ອງອີນີ້ຢ້ານ ປີນີ້ຢ້ານບໍ່ໄດ້ເຮັດເຮືອນລາວ. ແຄ່ມີງົບ ມີແຕ່ກໍ່ໄດ້ນັ້ນນະ. ກໍ່ຢູ່ ແຕ່ວ່າຄັນມີງົບມາຕໍ່ກໍຕໍ່ໄປເລື້ອຍໆແລ້ວບໍ? ຊິແມ່ນ. ມີມາຢູ່ແລ້ວ. ມີມາແລ້ວ. ບໍ່ ເບິ່ງມີຢູ່ແລ້ວ. ມັນກໍຕ້ອງ ຜູ້ໃຫຍ່ຜູ້ທີ່ເພິ່ນຊ່ອຍ ເພິ່ນກໍຕ້ອງເບິ່ງຢູ່ແລ້ວ. ແມ່ນ ມັນບໍ່ງາມເນາະ. ເພິ່ນກໍ ເພິ່ນກໍວ່າ ຄົນໜຶ່ງກໍວ່າ ໂອ້ຍ ເຮັດເລີຍ ເຮັດເລີຍ ແລ້ວເລີຍ. ກໍເອີ້ນວ່າເຮັດແລ້ວ. ກໍມີອີກນະ ຜູ້ນັ້ນອີກ ຫຼາຍຄົນ. ໂອ້ ຄືຊິໃຫ້ ຜູ້ໃຫຍ່ເພິ່ນກໍສົມທົບກັນຜູ້ລະພັນລະໄດ້ມາຫັ້ນແຫຼະ. ແມ່ນ. ກໍຫຼາຍຄົນ ກໍຄືເຮືອນ ສາຍຟ້າແຫຼະ ສາຍຟ້າ ແລ້ວກໍນີ້ແຫຼະ ນ້ອງອຶ່ງ ນ້ອງຕັນນີ້ແຫຼະນີ້. ອັນນີ້ກໍສາມເນາະ. ອີ່ມເດ້ບາດນີ້. ໂອ້ຍ ຂອບອົກຂອບໃຈຫຼາຍໆ. ໂອ້ ບໍ່ອີ່ມກໍບໍ່ນັ້ນແຫຼະ ເບິດຖ້ວຍໜຶ່ງ. ຄົນດຽວເນາະ ຄົນດຽວເບິດຕຳໝາກແຕງຖ້ວຍໜຶ່ງ. ໄກ່ກໍຈົນເບິດແລ້ວ. ເຂົ້າທິບໜຶ່ງຊິເບິດ. ນີ້ກິນແຊບໄດ້ລະນີ້. ແຊບໄດ້ ຫິວເຂົ້າເນາະ. ແຊບບໍ່? ແຊບ. ເຄີຍເຫັນຜູ້ຍິງຜູ້ໜຶ່ງນະ ສາວບຸນບໍ? ໃສ? ຢູ່ພຸ້ນ. ຢູ່ໃສ? ບ່ອນອັນນະ ຕັ້ງເສົາເຮືອນ. ເມຍພໍ່ຊ່າງ. ເມຍ. ເອົ້າ ລາວເອົາເມຍມານຳບໍ? ເອົາເມຍມານຳ. ໂອ້ ລາວກໍຄິດຮອດແລ້ວບໍເນາະ. ລາວມາພີ້ແຕ່ດົນນະ. ເມຍລາວ ອາດຊິເມຍລາວຄິດຮອດ. ເມຍລາວລະຄິດຮອດ ຜົວກໍຄິດຮອດຄືກັນນັ້ນແຫຼະ. ແມ່ນ ຄືກັນນັ້ນແຫຼະ ຜົວເມຍເນາະ ຢູ່ນຳກັນເວີຍ ເນາະ. ແມ່ນຄວາມໝາຍດີເນາະ. ຊິເອົາຫຍັງຊະ? ທ່ານຊິເອົາຫຍັງຕິ? ຂະໜາດນ້ອງຊາຍຍັງໄປຫາຜູ້ສາວຕະຫຼອດ. ບໍ່ໄດ້ໄປດອກ. ຈັກປີແລ້ວເດ? ເອົາວ່າ ແມ່ນ 20 ປີ ນະ ຫາຜູ້ສາວ. ອໍ ຄັກອີ່ຫຼີມື້ນີ້. ໂອ້ຍ ເປັນຫວັດນີ້ ເຮັດວຽກເຮັດງານກໍເດີໆເດໆຢູ່. ກໍ 4-5 ປີ. ອາການບໍ່ຄ່ອຍດີ. ເປັນຫຍັງ? ເຮັດງານກໍສະໝອງມັນບໍ່ປອດໂປ່ງ. ອີໄດ ຄັນເວລາເຮົາອັນນັ້ນບໍ່ສະບາຍ. ຄິດຫຍັງກໍບໍ່ອອກ ຄິດຫຍັງກໍບໍ່ອອກນະພີ່ນ້ອງ. ມັນມືດຕຶບເລີຍ ມືດຕຶບເລີຍ I am ມືດຕຶບ. ມາເອົາເລີຍລູກ. ມາຊິເອົາໄວ້ດອກ. ມາ ມາ ດຽວໃຫ້ນ້ອງເພິ່ນມາເອົາກໍໄດ້. ເອົາເພິ່ນມາເອົາກໍໄດ້. ລ້າງມືກ່ອນ. ໂອ້ ບໍ່ຄັກອີ່ຫຼີ. ແຊບເສີຍຕິ. ແຊບເສີຍ. ນ້ຳລ້າງມືກໍມີໄປພຸ້ນ. ມື້ອື່ນເນາະ ດຳເນີນການ. ມື້ອື່ນເຈົ້າຊິມາຈັກໂມງ? ຈັ່ງວ່າລາວຊິມານອນພີ້ ຄືວ່າແລ້ວ ມາສາມຄົນ ເມຍລາວອີກ. ໃສ່ຊອກພັດລົມໄວ້ໃຫ້ຊ່າງເພິ່ນ ມື້ອື່ນຊິໄດ້ເມືອອີກ. ເມືອຫຍັງຫັ້ນນະ? ງານແຈກອີກມື້ອື່ນ. ແຈກບໍ່ມື້ອື່ນ? ເອົ້າ ຄືໄວແທ້. ບໍ່ ງານໂຕນີ້ຍັງບໍ່ນັ້ນ ຜູ້ເສຍກ່ອນຫັ້ນ. ເສຍກ່ອນ. ມັນມີແຕ່ໜີບໍ່ໄດ້. ເອົາ ຈັ່ງໃດກໍມີແຕ່ວ່າຊອຍແປ້ນລົມໃຫ້ລາວ ໃຫ້ມັນແລ້ວຫັ້ນນະ. ຊິຊອຍແປ້ນລົມໄວ້ເພື່ອນແລ້ວກໍ ໄມ້ທີ່ວ່າໄມ້ 48 ນະ ຄັນນັ້ນນີ້ເຮົາຊິຊື້ມາກໍໄດ້ ຢ້ານມັນບໍ່ທັນ. ຢ້ານມັນຊ້າ ມັນຊ້າ ເພາະວ່າເຈົ້າກໍຄາວຽກແດ່ຫັ້ນນະ. ຄາວຽກ. ຄັກດີເນາະ. ນີ້ເນາະ ກໍສັ່ງມາ ຖາມຊ່າງວ່າຈັກໂຕ ຈັກໂຕ ກໍໃຄໄດ້ເຮົາຮູ້ ມີຈັກໂຕນະ ສົມມຸດວ່າໄມ້ 48 ໄມ້ ດຽວຄັນລາວມານອນຢູ່ພີ້ແຫຼະ ຈະບອກໃຫ້ລາວໂທຫາເຮົານີ້ເດີ. ໂດຍ ໂດຍ. ຄັນລາວບໍ່ນັ້ນລະ ມື້ອື່ນລະ ເຮົາຊິສັ່ງເຂົ້າມາ ເຮົາຊິສັ່ງໄມ້ເຂົ້າມາເລີຍ. ໂດຍ. ສັ່ງໄມ້ສັ່ງຫຍັງເຂົ້າມາ ປະໄວ້ໃຫ້ຊ່າງເພິ່ນເດີ ບໍ່ໃຫ້ເພິ່ນລໍຫັ້ນນະ. ມັນຈັ່ງໄວ ໃຫ້ເພິ່ນເຮັດໃຫ້ມັນແລ້ວ ຈົບເປັນງານເປັນງານໄປ. ແມ່ນໆ. ແລ່ນໄປແລ່ນມາໃນນີ້ມັນຊິບໍ່ແລ້ວເດ້. ບໍ່ແລ້ວ. ມື້ອື່ນນີ້ລາວມຸງແລ້ວ ແລ້ວມື້ອື່ນ. ມື້ອື່ນມຸງແລ້ວຢູ່ ມື້ອື່ນ. ລາວຊິໄດ້ຕີຜາງຈານແລ້ວມື້ອື່ນ. ລາວກໍຢາກເລັ່ງ. ຄັນມີໄຟ ລາວເຮັດກາງຄືນ. ຄັນຜາກະຈານໄວຢູ່ແລ້ວ ຜາກະຈານ. ເອີ ໄວກວ່າ. ມັນໃຫຍ່ປຶບໆໆແລ້ວ. ໃຊ້ທາງເທິງ ລາວກັ້ນຮອດໃສແລ້ວທາງເທິງ? ເອີ ໂອ້ ລະໃສ່ ໂອ້ 48 ກໍຊິບໍ່ຫຼາຍປານໃດຕິ. ເບິ່ງ ທາງນີ້ມັນຮອບມັນ ຮອບນີ້ ນີ້ແຕ່ໃນນີ້ນະນີ້ ມາເບິ່ງກັນ ອຶບ ນີ້ເດ້ພີ່ນ້ອງເອີຍ. ເອີ ນີ້ນະ ໂອ້ຍ ໂອ້ຍ ຕົກໃຈເບິດ. ຄັກໆໆໆ ຊິກັບປ້າເດີບັດນີ້ເດີ. ເອີ ກັບແລ້ວບໍ່? ໂດຍ ຊິໄປພຸ້ນແຫຼະ. ໂອເຄ ໂອເຄ ດຽວຕາມໄປ. ຈ້ະ. ໂດຍ ໄປຫາພໍ່ຊານ. ໂດຍ. ເຫຼືອແຕ່ຕົວນີ້ເນາະ. ປະມານສາມໂຕ ເອົາໄປ ໃຊ່ ນີ້ນະ ມັນກໍໃສ່ມານີ້ນະ ໄມ້ເຊັນບໍ່ເກີນສາມດອກ. ອັນໄມ້ 48 ນີ້ບໍ່? ແມ່ນ. ໃສ່ໃນນີ້ນີ້. ແມ່ນ. ໃສ່ໃນນີ້ ແລ້ວກໍຕໍ່ຂຶ້ນມາ ແລ້ວກໍໃສ່ໃນນີ້ ແລ້ວປະກົບເທິງອີກ ສາມ. ອໍ ຢ້ານເຂົາຕີຝາກະຈາດໄດ້ນີ້ບໍ່ເນາະ? ບໍ່ໄດ້ໃສ່ຝາກະຈາດ. ບໍ່ໄດ້ໃສ່ອັນນີ້ຊື່ ບໍ່ໄດ້ໃສ່ຝາກະຈາດນີ້ນະ. ໂອ້ ແບບໃສ່ພະນັກເດ້ ໃສ່ພະນັກນີ້ອ້ອມໄດ້ນີ້ຊື່. ໂດຍ ຝາກະຈາດອ້ອມແຕ່ນີ້ຊື່ ແລ້ວກະອັນປິດທວນປິດຫຍັງຊື່ໃດ໋. ໂດຍ ແຖວນີ້ນະ ອັນນີ້ຄືເຮົາຊິປ່ອຍໃຫ້ມັນໂລ່ງເລີຍເດ້. ອໍ ປ່ອຍໃຫ້ມັນໂລ່ງໄປເລີຍ ໝ່ອງນັ່ງກິນເຂົ້າກິນນ້ຳຊຸເຈົ້າ ອັນນີ້ນະ. ໂດຍ ບັດຍາມຮ້ອນເດ້ ຊິຢູ່ຈັ່ງໃດຊະ? ມີແຕ່ກັ້ນຢູ່ໃນຊື່ໆ. ເອີ ເຂົ້າໃຈໄປຕີຝາ ບໍ່ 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 ບໍ່. ອໍ ມີແຕ່ໃສ່ພະນັກ ພະນັກອ້ອມ ອ້ອມພຸ້ນ ກ່ຽວມານີ້ ແລ້ວກໍມານີ້ ນີ້. ອໍ ໃສ່ພະນັກ ລູກຕິ່ງມັດ ມັດໜຶ່ງມັນມີ 10 ອັນ ອັນນີ້ກໍໃສ່ຈັກຫ້າຊະ ເອົາ ໃສ່ຫ້າອັນເນາະ. ແມ່ນ. 5 10 15. ຊິໝົດຫຼາຍ 20 ໝົດລັອກລະຫ້ານີ້ກໍ 10 15 20 ລະດັບ 20 ກວ່າພຸ້ນ ຄັນຕົວນັ້ນກໍຮອບໄດ້. ອັນນີ້ກໍຮອບມານີ້ແຫຼະນີ້ ຮອບກ່ຽວມານີ້ນີ້ ອັນນີ້ກໍເປັນປະຕູທາງຂຶ້ນນີ້ນະ ເຂົ້າມານີ້. ເອົານີ້ ນີ້ ນີ້ ແລ້ວກໍບັນໄດອີກ ປະມານ ຊື້ມາປະມານສາມມັດເນາະ. ອໍ ສາມມັດ ເອົາຈັກ 30 ອັນ ມັດລະ 200,000 ປາຍ ແລ້ວກໍລູກຕິ່ງໃຫຍ່ ລູກຕິ່ງໃຫຍ່ ແລ້ວກໍໄມ້ໂຕນີ້ເດ້ ໄມ້ໂຕນີ້ ເສົາໂຊລົງມານີ້ນີ້. ແມ່ນລະ ສອງ ເສົາໂຊລົງມານີ້ພີ່ນ້ອງ. ສອງເສົາ. ສອງເສົາ ໂຕນັ້ນ ຊົນນັ້ນກັບຊົນນີ້. ແກ່ມາແລ້ວໄມ້ນີ້ ວ່າຈະປາດເຮັດໄມ້ເສົາໂຊນີ້. ໄມ້ອັນນີ້ເຮົາແນບເອົາກໍໄດ້ ໄມ້ແນບເອົາ ແນບໃສ່ເອົາກໍໄດ້ ແນບໃຫ້ມັນໃຫຍ່ໆ ແມ່ນ ງາມຄືກັນ ປະມານນີ້ພີ່ນ້ອງ. ໂຕນີ້ເດ້ ຫາໄວ້ເຮັດຫຍັງໂຕນີ້? ໄມ້ຈຸນີ້ມັນກໍມີແຕ່ຊິຂຶ້ນມາຕອນບ່າຍວານນີ້. ໃສ່ໄມ້ກົບເທິງມັນນີ້. ຜ້າເປັນໄມ້ 48 ເນາະ. ແມ່ນ ພວກນີ້ແມ່ນໝົດເລີຍນີ້. ນີ້ແຫຼະນີ້ ຜ້າໃນນີ້ ແຕ່ວ່າຜ້າໃນນີ້ມັນຊິຮອດ 48 ຢູ່ບໍ່? ຜ້າໃນນີ້ຮອດຢູ່ບໍ່? ກະຫຼຸດກະຊິບໍ່ຫຼາຍ ຢ້ານໃສ່ລູກຕິ່ງນະມັນໂຜ່ຫັ້ນນະ. ອໍ ໄດ້ດອກຂ້າງໜ້າ ໄດ້ບໍ່? ລູກຕິ່ງມາແລ້ວເດີ ເຮົາກໍວັດໃສ່ກັນ ຕົວໃຫຍ່ຢູ່ເດ້ ສົມມຸດວ່າໃສ່ອອກ ລູກຕິ່ງ ອັນນີ້ ຄັນຊື້ໄມ້ 48 ນີ້ ສອງ ສີ່ ຫົກ ຫຼາຍໂຕຢູ່ ແປດ 10 ໂຕພຸ້ນເດ້. ແຕ່ດອກໄມ້ໂຕຍັງເຫຼືອນີ້ກໍຍັງຫຼາຍໂຕຢູ່ກໍໄດ້. ມີແຕ່ວ່າເຈົ້າລອງຜ່າເບິ່ງກ່ອນເນາະ. ແມ່ນ ຢູ່ພີ້ກໍຍັງ ໂອ້ ຍັງຫຼາຍຢູ່ໄມ້ນີ້ເນາະ ໂຕຢູ່ໄດ໋. ມີແຕ່ວ່າເຮົາຊິຊື້ໄມ້ແນບໄມ້ຫຍັງມານະ ລູກຕອກລູກຕິ່ງ. ແປ້ນນີ້ເຈົ້າຊິເຮັດແນວໃດ ສະແປ້ນໂຕມັນບໍ່ເຖິງ? ແປ້ນຍັງຊິຕໍ່ຢູ່ນີ້ນະ ໄມ້ຢູ່ດອກໄມ້ນະ ຍັງບໍ່ ຕັດຕໍ່ບໍ່? ແມ່ນນະ. ຕັດຕໍ່ເອົາເນາະ. ແມ່ນ. ຊິຕໍ່ແນວໃດນີ້? ຕັດພີ້ລະບໍ່? ຕັດພີ້ເດ້. ຈະໄກ ແບບຕໍ່ສະຫຼັບນະ ລາງອັນກະສົມມຸດແຜ່ນນີ້ ແຜ່ນນີ້ຕັດພີ້ ແຜ່ນນັ້ນຕັດຫັ້ນນະ. ສະຫຼັບເອົາ ສະຫຼັບ ຕໍ່ຕົງກັນເລີຍບໍ່ໄດ້ນະ. ສະຫຼັບເອົາ. ມັນນີ້ແບບນີ້ນະ. ສົມມຸດຕົວນີ້ລ່ວງເນາະ ຕົວນີ້ຕໍ່ແນວນີ້ ນີ້ຕໍ່ແນວນີ້ ສະຫຼັບ ຊັ້ນ ຄັນຕໍ່ຄົນດຽວ ສົມມຸດວ່າຢຽບໄປນີ້ ຖືກມັນນັ້ນຫວ່ຳເລີຍ. ມັນຫວ່ຳເດ້ ນີ້ບໍ່ຢ້ານ. ເພາະວ່ານີ້ເຈົ້າເສີມຄືອັນນັ້ນໃສ່ອີກຫຼືບໍ່? ເສີມແລ້ວນີ້ເນາະ. ບໍ່ໄດ້ເສີມ. ຍັງບໍ່ໄດ້ເສີມ. ຮະ? ຍັງບໍ່ໄດ້ເສີມ. ບໍ່ ມື້ ໂອ້ ເສີມແລ້ວນີ້ ເສີມແລ້ວ ເສີມແລ້ວນີ້ ປົກກະຕິມື້ນັ້ນເຮົາຢຽບມັນບຸບໆເດ້ ແຕ່ວ່ານີ້ເສີມແລ້ວ ໂອເຄແລ້ວ. ໂອເຄຊະເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນພີ່ນ້ອງເອີຍ. ພົບເຈີກັນໃນຄລິບໜ້າເນາະ. ໄປ ສະບາຍດີເດີນ້ອງຕັນເດີ. ສະບາຍດີ. ໂດຍ ໄປພີ່ນ້ອງເອີຍ.